ລະພວກລູກແລ່ນຕີນມືຂອງພວກເຂົາ, ໂດຍພາຍໃຕ້ການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ກ່ອນໜ້ານີ້ 55 ປີ ຄືໃນວັນທີ 1 ຕຸລາ 1961 ກອງຮ້ອຍ 161 ເຊິ່ງເປັນກອງທຳອິດຂອງເຫຼົ່າຮົບລົດປາງຍານເກາະ ໄດ້ຮັບການປະກາດສ້າງຕັ້ງຂຶ້ນຢູ່ບົນດິນແດນແຂວງຊຽງຂວາງວິລະຊົນ. ດ້ວຍນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ໄປພ້ອມກັບນ້ຳໃຈຄຽດແຄ້ນຕໍ່ພວກຈັກກະພັດຜູ້ຮຸກຮານ. ໃນນີ້ ເຖິງແມ່ນກຳລັງເຫຼົ່າຮົບຍັງອ່ອນນ້ອຍ, ພະນັກງານນັກຮົບເຫຼົ່າຮົບລົດປາງຍານເກາະ ໄດ້ພ້ອມກັນຕັດສິນໃຈເດັດດ່ຽວສູ້ຮົບຢ່າງວິລະອາດຫານ ໂດຍບໍ່ຢ້ານກົວຕໍ່ສິ່ງໃດໆ, ທັງສູ້ຮົບ, ທັງປັບປຸງກໍ່ສ້າງກຳລັງຂອງຕົນຢ່າງບໍ່ຮູ້ອິດຮູ້ເມື່ອຍ. ເຫຼົ່າຮົບລົດປາງຍານເກາະ ຍິ່ງສູ້ຮົບເທົ່າໃດກໍຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງຊະນະ. ຈາກບັ້ນຮົບນີ້ໄປສູ່ບັ້ນຮົບໃໝ່, ພ້ອມກັບເຫຼົ່າຮົບອື່ນໃນກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ, ອັນໄດ້ເຮັດໃຫ້ພວກສັດຕູ ແລະ ລູກແລ່ນຕີນມືຂອງພວກເຂົາປະລາໄຊຢ່າງເຈັບແສບ, ກ້າວໄປເຖິງການທ້ອນໂຮມປະເທດຊາດ, ສ້າງຕັ້ງລະບອບໃໝ່ຢ່າງສະຫງ່າຜ່າເຜີຍ.